ນະຄອນຫຼວງວຽງຈັນກຽມປັບຂຶ້ນຄ່າເກັບມ້ຽນຂີ້ເຫຍື້ອໃໝ່ຈາກ 10,000 ກີບຕໍ່ຖົງ ເປັນ 20,000 ກີບຕໍ່ຖົງ ເລີ່ມວັນທີ 1 ພຶດສະພາ 2026. ຂ່າວເສດຖະກິດສັງຄົມລາຍງານວັນທີ 18 ເມສາ 2026 ວ່າ ບັນດາຜູ້ປະກອບການເກັບມ້ຽນຂີ້ເຫຍື້ອພາຍໃນນະຄອນຫຼວງວຽງຈັນ ຈະປັບໂຄງສ້າງລາຄາຄ່າບໍລິການໃໝ່, ປັບຈາກ 10,000 ກີບຕໍ່ຖົງ ມາເປັນ 20,000 ກີບຕໍ່ຖົງ, ສະເລ່ຍ 1 ເດືອນມີສີ່ຖົງເທົ່າກັບ 80,000 ກີບ, ຈະເລີ່ມມີຜົນບັງຄັບໃຊ້ນັບແຕ່ວັນທີ 1 ພຶດສະພາ 2026 ເປັນຕົ້ນໄປ. ປັດຈຸບັນມີບາງບໍລິສັດກໍໄດ້ປັບປ່ຽນມານຳໃຊ້ລາຄາໃໝ່ແລ້ວ, ເນື່ອງຈາກໄດ້ນຳໃຊ້ລາຄາເກົ່າມາຕັ້ງແຕ່ປີ 2015 ເຊິ່ງເປັນເວລາເກືອບ 10 ປີທີ່ບໍ່ໄດ້ປັບປ່ຽນລາຄາໃໝ່ ແລະ ຈາກແຮງກົດດັນປັດໄຈທາງເສດຖະກິດ ສົ່ງຜົນກະທົບໂດຍກົງຕໍ່ຕົ້ນທຶນການບໍລິການ, ເປັນຕົ້ນແມ່ນພາວະເງິນເຟີ້ ເຮັດໃຫ້ມູນຄ່າຂອງເງິນປ່ຽນແປງ ແລະ ສົ່ງຜົນໃຫ້ລາຄາອຸປະກອນ, ອາໄຫຼ່ລົດບັນທຸກ ແລະ ຄ່າບຳລຸງຮັກສາພາຫະນະສູງຂຶ້ນຫຼາຍເທົ່າຕົວ. ລາຄານ້ຳມັນເຊື້ອໄຟບໍ່ຄົງທີ່, ມີການປັບລາຄາສູງຂຶ້ນຢ່າງຕໍ່ເນື່ອງ ແລະ ເພື່ອໃຫ້ສອດຄ່ອງກັບຄ່າຄອງຊີບທີ່ສູງຂຶ້ນ, ຜູ້ປະກອບການຈຶ່ງມີຄວາມຈຳເປັນຕ້ອງໄດ້ປັບເພີ່ມສະຫວັດດີການ ແລະ ຄ່າແຮງງານເພື່ອຮັກສາກຳລັງການຜະລິດ ແລະ ຄຸນນະພາບໃນການບໍລິການ. ດັ່ງນັ້ນ, ພໍ່ແມ່ປະຊາຊົນ ແລະ ຜູ້ຊົມໃຊ້ບໍລິການທຸກພາກສ່ວນ ເພື່ອເຮັດຄວາມເຂົ້າໃຈ ແລະ ກຽມຮັບມືກັບການປ່ຽນແປງທີ່ຈະມາເຖິງ. ທັງນີ້ກໍເພື່ອຮັກສາໃຫ້ການບໍລິການເກັບມ້ຽນຂີ້ເຫຍື້ອມີຄວາມຕໍ່ເນື່ອງ ແລະ ເຮັດໃຫ້ນະຄອນຫຼວງຍັງຄົງຄວາມສະອາດ ແລະ ເປັນລະບຽບຮຽບຮ້ອຍ.